ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບບ່າວແພງ ກໍເປັນບັນຍາກາດຍາມເຊົ້າພີ່ນ້ອງ. ມື້ນີ້ບ່າວແພງກໍຊິພາພີ່ນ້ອງເຮົາໄປເບິ່ງສະພາບອາກາດໃນຍາມເຊົ້າ ເພາະວ່າຊ່ວງນີ້ອາກາດ ປ້າ ຄ່ອນຂ້າງໜາວພີ່ນ້ອງ. ກໍຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງຄວາມໜາວເນາະ ຢູ່ບ້ານເຮົາຊິເປັນຈັ່ງໃດ. ເພາະວ່າຕອນນີ້ອາກາດກໍ 5 ອົງສາພີ່ນ້ອງເນາະ. ປ້າ ຄວາມໜາວພີ່ນ້ອງ ມືຈົນແຂງເລີຍພີ່ນ້ອງເນາະ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງບ່ອນທີ່ວ່ານ້ຳໝອກມັນລົງແລ້ວມັນກາມພີ່ນ້ອງ ກາຍເປັນນ້ຳແຂງເລີຍ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍເນາະພີ່ນ້ອງ. ມາຮອດບ່ອນນີ້ພີ່ນ້ອງ ຈະໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງເນາະ ສະພາບອາກາດໃນຍາມເຊົ້າພີ່ນ້ອງ. ປ້າ ຄວາມໜາວພີ່ນ້ອງ ເບິ່ງ ມັນຈົນຂາວເລີຍພີ່ນ້ອງນີ້ ຂາວຈວດເລີຍພີ່ນ້ອງ. ນ້ຳໝອກ ຫຼືວ່ານີ້ມັນກາມເລີຍພີ່ນ້ອງ. ປ້າ ຢູ່ບ່ອນເຟືອງເຂົ້າເນາະ ບ່ອນທີ່ວ່າເຂົາເຈົ້າຕີເຂົ້າ. ສັງເກດເບິ່ງຢູ່ໃນໝູ່ບ້ານຂອງເຮົາ ທີ່ບ້ານນອກບ້ານນາໃນຍາມເຊົ້າຈັ່ງຊີ້ພີ່ນ້ອງນີ້. ປ້າໂທ້ ພີ່ນ້ອງເອີຍ ຄວາມໜາວຂາວຈວດເລີຍ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງ ມັນອາດຊິບໍ່ເຫັນຊັດປານໃດເນາະພີ່ນ້ອງເນາະ ແຕ່ທີ່ຈິງ ປ້າໂທ້ ມັນຂາວຈວດເລີຍ. ດຽວນີ້ເນາະພີ່ນ້ອງ ແພງກໍໄດ້ຍ່າງລົງມາຮອດບ່ອນທີ່ວ່ານາຂອງຊາວບ້ານຢູ່ໃກ້ໆຕີນໝູ່ບ້ານຂອງບ່າວແພງຫັ້ນແຫຼະພີ່ນ້ອງ. ສັງເກດເບິ່ງທາງນັ້ນນະ ກໍຊິເປັນໝູ່ບ້ານພີ່ນ້ອງ ແລ້ວກໍລຽບລົງມາຟາກນີ້ກໍຊິເປັນທົ່ງນາເນາະພີ່ນ້ອງ. ແລ້ວກໍຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງເນາະ ບ່ອນທີ່ວ່າມັນມີນ້ຳກາມພີ່ນ້ອງ ບ່ອນທີ່ວ່າມີເຟືອງພີ່ນ້ອງ ເຟືອງບ່ອນຕີເຂົ້ານີ້. ປ້າ ມັນລົງກາມຂາວຈວດເລີຍພີ່ນ້ອງ. ສັງເກດເບິ່ງນີ້ ມັນສີເທົາໆຂາວໆຈັ່ງຊີ້ ກໍຄືເປັນ ເຂົາເອີ້ນໝາກຫຸ່ນເນາະພີ່ນ້ອງ ຢູ່ບ້ານເຮົາ ແຕ່ບໍ່ຮູ້ວ່າທາງຝັ່ງໄທຊິເອີ້ນຈັ່ງໃດເນາະພີ່ນ້ອງນີ້. ສັງເກດເບິ່ງມັນຂາວຕິດຈັ່ງຊີ້ເລີຍພີ່ນ້ອງນີ້. ປ້າໂທ້ ໂທ້ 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 ຄວາມໜາວ ສະພາບອາກາດປີນີ້ພີ່ນ້ອງນີ້. ສັງເກດເບິ່ງຢູ່ໃນເຟືອງຫັ້ນຂາວຈວດເລີຍພີ່ນ້ອງ. ຢູ່ຕາມຕົ້ນໄມ້ໃບຫຍ້າເນາະ ມັນກະລົງມາບັກຫຼາຍໆພີ່ນ້ອງນີ້. ສັງເກດເບິ່ງແຕ່ລະກອງແຕ່ລະຈຸດ ບ່ອນທີ່ວ່າເຂົາເຈົ້າຕີເຂົ້ານີ້ພີ່ນ້ອງ ສັງເກດເບິ່ງ ປ້າໂທ້ ໂທ້ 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 ກາມຈົນຂາວເລີຍພີ່ນ້ອງ ຂາວຈວດເລີຍ ແຕ່ລະຈຸດແຕ່ລະທີ່ຫັ້ນນະ. ປີນີ້ກໍຖືວ່າຮຸນແຮງສົມຄວນພີ່ນ້ອງ. ທຳອິດເຮົາກໍວ່າມັນຊິບໍ່ໜາວເນາະ ຄືແຕ່ລະປີມັນກໍບໍ່ໜາວເທົ່າຂະໜາດນີ້ເນາະ. ແຕ່ວ່າປີນີ້ສັງເກດເບິ່ງ ຫຼັງຈາກທີ່ວ່າຝົນເຊົາຕົກປຶບ ສະພາບອາກາດຄວາມໜາວມັນກໍລົງມາເລີຍພີ່ນ້ອງ. ປ້າໂທ້ ຮຸນແຮງສົມຄວນສຳລັບປີນີ້ເນາະພີ່ນ້ອງ. ເບິ່ງສະພາບ ປ້າໂທ້ ໂທ້ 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 ພີ່ນ້ອງເອີຍ. ຢູ່ບ້ານຂອງພີ່ນ້ອງຝັ່ງໄທເຮົາເດ້ ເປັນຈັ່ງໃດ ເລີ່ມໜາວກັນລະບໍ່ເນາະ? ກໍຢ່າລືມຄອມເມັນມາຢູ່ໃນຊ່ອງຂອງເຮົາແດ່ເດີພີ່ນ້ອງນີ້. ນ້ຳທີ່ວ່າເຮົາຕັກໃສ່ຢູ່ແອ່ງຢູ່ໃນເຮືອນນະພີ່ນ້ອງ ຢູ່ໃນຊາມໃນແອ່ງຈົນກາມເລີຍພີ່ນ້ອງເນາະ. ມື້ເຊົ້າເຮົາລົງມາເບິ່ງມັນກາມຂາວຈົກປານນ້ຳແຂງເລີຍພີ່ນ້ອງ. ມາຮອດຈຸດນີ້ພີ່ນ້ອງນີ້ ສັງເກດເບິ່ງຢູ່ໃບຫຍ້າແຖວນີ້ມັນກໍກາມຄືກັນພີ່ນ້ອງນີ້. ປ້າໂທ້ ໂທ້ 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 ນີ້ຂາວຈວດເລີຍ ບ່ອນທີ່ວ່າມັນມີຫຍ້າແຫ້ງເນາະ ເຟືອງແຫ້ງຈັ່ງຊີ້ເນາະ ມັນລົງມາຈັບຢູ່ເປັນກ້ອນເປັນກ້ອນພີ່ນ້ອງ. ຄວາມໜາວກະບໍ່ໃຫ້ວ່າເລີຍເນາະ ສຳລັບບ້ານເຮົາໃນປີນີ້ພີ່ນ້ອງ ກະເປັນຢູ່ໃນຮອບຫຼາຍປີເນາະ. ແຕ່ວ່າໄລຍະທີ່ຜ່ານມາມັນກະໜາວ ແຕ່ມັນບໍ່ເຖິງຂັ້ນກາມຈັ່ງຊີ້ເນາະ. ແຕ່ວ່າປີນີ້ມັນກະຮຸນແຮງກວ່າແຕ່ລະປີພີ່ນ້ອງ. ເອົາເນາະພີ່ນ້ອງ ມື້ກີ້ເນາະ ເຮົາໃຫ້ພີ່ນ້ອງເຮົາໄດ້ເບິ່ງບ່ອນທີ່ວ່າມີນ້ຳກາມ ກະຍັງມີຮ້າຍກວ່ານັ້ນອີກພີ່ນ້ອງເນາະ ກະຍັງໜາວ ມີບ່ອນທີ່ວ່າມັນກາມຫຼາຍກວ່ານັ້ນອີກເນາະ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ເພາະວ່າຕອນນີ້ເຮົາກໍໄດ້ລົງມາຮອດບ່ອນທີ່ວ່າມັນມີຫຼາຍສົມຄວນພີ່ນ້ອງ. ດຽວຊິໃຫ້ພີ່ນ້ອງເຮົາເບິ່ງພີ່ນ້ອງ. ປ້າ ປາກຈົນບໍ່ເປັນເລີຍພີ່ນ້ອງເນາະ ເວົ້າຫຍັງຈົນບໍ່ໄດ້ ຄວາມໜາວພີ່ນ້ອງ ຕົວຈົນແຂງເລີຍ. ດຽວເຮົາຊິໃຫ້ພີ່ນ້ອງເຮົາເບິ່ງຈັກໜ້ອຍລະ ເຮົາກໍຊິກັບພີ່ນ້ອງໄປຫາໄຟພີ່ນ້ອງ ຜິງໄຟ. ຄັນເຮົາຢູ່ຈັ່ງຊີ້ດົນ ກະມືຈົນແຂງພີ່ນ້ອງ ຂະຫຍັບຈົນບໍ່ໄດ້ເລີຍພີ່ນ້ອງ. ບ່ອນນີ້ພີ່ນ້ອງ ປ້າໂທ້ ໂທ້ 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 ພີ່ນ້ອງ ເປັນຈຸດທີ່ວ່າມັນມີລົງຫຼາຍສົມຄວນພີ່ນ້ອງນີ້ ຢູ່ເຟືອງຫັ້ນຈົນຂາວຈວດເລີຍເນາະ. ບ່ອນນີ້ເປັນບ່ອນທີ່ວ່າເຂົາເຈົ້າເອົາເຟືອງມາປົກປູກຜັກກະທຽມພີ່ນ້ອງເນາະ ປູກກະທຽມ ແລ້ວກະເອົາເຟືອງມາປົກໄວ້ເນາະ. ນີ້ສັງເກດເບິ່ງ ປ້າໂທ້ ແລ້ວກະບ່ອນຫັ້ນເນາະພີ່ນ້ອງ ເປັນເຟືອງທີ່ວ່າເຂົາເຈົ້າຈູດເນາະ. ປົກກະຕິເຟືອງທີ່ວ່າຈູດແລ້ວມັນຊິເປັນລັກສະນະສີດຳເນາະ ແຕ່ວ່າອັນນີ້ນ້ຳໝອກມັນລົງກາມຢູ່ຫັ້ນ ກະກາຍເປັນສີຂາວເລີຍພີ່ນ້ອງ ຂາວຈວດເລີຍພີ່ນ້ອງ. ປ້າໂທ້ ໂທ້ ໂທ້ ຄວາມໜາວ. ທີ່ຈິງຄັນກ້ອງເຮົາຊັດກວ່ານີ້ເນາະ ພີ່ນ້ອງອາດຊິເຫັນ ແຈ້ງຫຼາຍກວ່ານີ້ ແຕ່ວ່າເນື່ອງຈາກກ້ອງຂອງເຮົາກໍອາດບໍ່ຄ່ອຍຊັດເຈນປານໃດ ກໍເຮັດແບບລັກສະນະທີ່ວ່າ ພາບທີ່ເຮົາເຫັນມັນອາດຊິເປັນລັກສະນະສີເທົາໆເນາະ ທີ່ຈິງມັນເປັນສີຂາວຈວດເລີຍພີ່ນ້ອງເນາະ. ສັງເກດເບິ່ງບ່ອນທີ່ມັນປົກກະຕິພີ່ນ້ອງ ມັນອາດຊິເປັນລັກສະນະແນວໜຶ່ງເນາະ. ນີ້ທາງເທິງພຸ້ນກໍເປັນໜອງເນາະ ໜອງນ້ຳທີ່ວ່າມັນມີໝອກມີຄວັນ ອາຍນ້ຳຂຶ້ນມາພີ່ນ້ອງ ສັງເກດເບິ່ງ ປາດໂທ້ ໂທ້ ໂທ້ ຄວາມໜາວພີ່ນ້ອງເອີຍ. ສັງເກດເບິ່ງຟາກນັ້ນພີ່ນ້ອງນີ້ ແຕ່ລະຈຸດ ແຕ່ລະທີ່ ແຕ່ລະບ່ອນ ແຕ່ລະແຫ່ງພີ່ນ້ອງ ກໍຖືວ່າໜາວ. ມື້ວານກະໜາວ ແຕ່ວ່າຍັງຢູ່ໃນ 6 ອົງສາພີ່ນ້ອງນະ. ແຕ່ວ່າມື້ນີ້ເຊັກເບິ່ງສະພາບອາກາດໃນຍາມເຊົ້າມື້ກີ້ ກະພໍດີຢູ່ໃນ 5 ອົງສາພີ່ນ້ອງ. ດຽວຊິເອົາຂຶ້ນໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ຄັນວ່າຄົນໃດບໍ່ເຊື່ອເນາະ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງວ່າມັນໜາວສ່ຳໃດ. ນີ້ ປາດໂທ້ ໜັກໜ່ວງພີ່ນ້ອງເອີຍ. ສັງເກດເບິ່ງຟາກໝູ່ບ້ານຂອງເຮົາກໍເຕັມແຕ່ໝອກແຕ່ຄວັນພີ່ນ້ອງ ກະໜາວສົມຄວນຢູ່ໃນຊົນນະບົດ. ແຕ່ວ່າຕອນນີ້ເນາະ ແດດກຳລັງອອກຕອນເຊົ້າເນາະ ຂຶ້ນບ່ອນທີ່ວ່າຈຸດທີ່ວ່າສູງໆຫັ້ນ ແດດກໍເລີ່ມອອກແລ້ວເນາະພີ່ນ້ອງ. ແຕ່ວ່າຈຸດຕ່ຳແຖວນີ້ນະ ແດດກໍຍັງບໍ່ອອກເທື່ອເນາະ. ສັງເກດເບິ່ງກໍຍັງໜາວຍັງສັ່ນຢູ່ເນາະ. ບັນຍາກາດຍາມເຊົ້ານີ້ ນ້ຳໝອກພີ່ນ້ອງ ຢູ່ບ້ານເຮົາຊ່ວງນີ້ເນາະ ເໝາະແກ່ການປູກພືດຜັກຫຼາຍຊະນິດພີ່ນ້ອງ ເພາະວ່າພືດລະດູໜາວເນາະພີ່ນ້ອງ ບໍ່ວ່າຈະເປັນຜັກກາດບໍ ຜັກໝີ່ສີຊ່ອງ ຜັກຫອມ ຜັກບົ່ວຕ່າງໆ ເຮົາປູກໄວ້ ເຮົາບໍ່ຈຳເປັນຕ້ອງຫົດນ້ຳພີ່ນ້ອງເນາະ ມັນກະສາມາດຂຶ້ນໄດ້ ເນື່ອງຈາກສະພາບອາກາດຢູ່ບ້ານເຮົາມັນໜາວພີ່ນ້ອງເນາະ ເໝາະແກ່ການປູກພືດ. ນີ້ ສະພາບອາກາດບ້ານເຮົາພີ່ນ້ອງເອີຍ. ເອົາເນາະພີ່ນ້ອງ ສຳລັບການທີ່ວ່າແພງໄດ້ໃຫ້ພີ່ນ້ອງເຮົາໄດ້ສຳຜັດເບິ່ງບັນຍາກາດໜາວໆໃນຍາມເຊົ້າໃນມື້ນີ້ ແພງກໍຊິໄດ້ກັບບ້ານກ່ອນເນາະພີ່ນ້ອງ ເພາະວ່າຢູ່ຕໍ່ໄປບໍ່ໄດ້ແລ້ວ ມັນໜາວແຮງພີ່ນ້ອງ ເຮົາຕ້ອງໄດ້ກັບໄປຜິງໄຟພີ່ນ້ອງ. ແລ້ວກໍສຸດທ້າຍພີ່ນ້ອງ ແພງກໍຂໍຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວ ຝັ່ງໄທ ແລະກໍພີ່ນ້ອງຝັ່ງເມກາເນາະ ຫຼືວ່າພີ່ນ້ອງຕ່າງແດນຢູ່ໃສກໍແລ້ວແຕ່ທີ່ໄດ້ເຫັນຄລິບຂອງເຮົາ ກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບແບບນີ້ຕໍ່ໆໄປພີ່ນ້ອງ. ບໍ່ວ່າຈະເປັນຄລິບວິຖີຊີວິດພີ່ນ້ອງ ອັນນີ້ກໍຄືວິຖີຊີວິດຂອງຊາວບ້ານທີ່ມາຢູ່ໃນຊົນນະບົດ ວ່າຈະຜ່ານໄປແຕ່ລະວັນຊິເປັນຈັ່ງໃດເນາະ ກໍຢ່າລືມເຂົ້າໄປເບິ່ງຢູ່ໃນຊ່ອງຂອງເຮົາແດ່ເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ແພງກໍຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງ ກັບບ້ານກ່ອນ.